ໜອງຕະເລີ ຮ່ອມ 4 ກັບຮ່ອມ 5 ເນື່ອງຈາກວ່າມີຄົນມາຄອມເມັນຫຼາຍທີ່ສຸດເລີຍ ບອກໃຫ້ຂ້ອຍມາຮ່ອມ 4 ກັບຮ່ອມ 5 ໜອງຕະເລີ ບ້ານດົງບອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເນື່ອງຈາກວ່າຄັ້ງແລ້ວຂ້ອຍມາແລ້ວຂ້ອຍຖ່າຍຣີວິວໄປບາງສ່ວນ ບາງຈຸດ ບາງບ່ອນ ບ່ອນທີ່ຂ້ອຍມາສຸດແລ້ວຫັ້ນແມ່ນຈະບໍ່ໄດ້ເຂົ້າມາເລິກແບບນີ້ ມັນຈະຢູ່ໃກ້ໆບ່ອນທາງອອກບ້ານດົງບອງ. ແລະ ທ່ຽວນີ້ກໍມີຄົນໃຫ້ຂໍ້ມູນມາຫຼາຍ ບອກໃຫ້ມາຮ່ອມ 4 ກັບຮ່ອມ 5. ຕອນນີ້ຂ້ອຍຢູ່ຮ່ອມ 4 ແລ້ວ ຮ່ອມ 4 ດົງບອງ ໜອງຕະເລີ. ພວກເຈົ້າເບິ່ງ ໜອງໂຄດໃຫຍ່ ໂຄດກວ້າງ ໂຄດງາມອີກ ແລ້ວກໍມີທາງແບບນີ້ໃຫ້ຍ່າງມາກາງໜອງແບບນີ້ເລີຍ ຖ່າຍຮູບໂຄດງາມ. ຢູ່ຮ່ອມ 4 ເດີ ໂຕນີ້ຮ່ອມ 4 ເຈົ້າສາມາດແນມເບິ່ງວິວໄດ້ ຄືກັບວ່າຢູ່ສອງໜອງເລີຍ ຢູ່ສອງເບື້ອງນີ້ ເຈົ້າຊິໄດ້ວິວທີ່ຕ່າງກັນ. ເບື້ອງນີ້ເຈົ້າແນມໄປເທິງກາງ ເຈົ້າກໍຊິເຫັນດອກບົວລຽງລາຍກັນເຕັມໄປເບິດເລີຍ. ແລ້ວເບື້ອງນີ້ເວລາເຈົ້າແນມໄປ ເຈົ້າຊິເຫັນແບັກກຣາວເປັນຕາເວັນທີ່ກຳລັງຕົກ ແລະ ແສງກໍຄ່ອຍໆຫາຍໄປ. ຂໍ້ດີຂອງການມີທາງມາກາງໜອງແບບນີ້ ແລະ ຂ້ອຍກໍຢາກແນະນຳເດີ ສຳລັບໃຜທີ່ຢາກມາແຄມປິງ ຂ້ອຍແນະນຳເລີຍ ຮ່ອມ 4. ຮ່ອມ 4 ນີ້ທາງເຂົ້າມາມັນຈະຍາກໜ້ອຍໜຶ່ງ ເພາະວ່າຂຸມມັນຈະເລິກ. ຂ້ອຍແນະນຳໃຫ້ພວກເຈົ້າເອົາລົດສູງ ເຊັ່ນວ່າກະບະ. ບ່ອນແຄມປິງສຳລັບຮ່ອມ 4 ນີ້ມີຫຼາຍເດີ ຢູ່ຕາມບໍລິເວນທາງແຄມໜອງ ຈະເປັນເດີ່ນຫຍ້າຂຽວກວ້າງງາມ. ຢາກແຄມປິງຢູ່ແຈໃດ ບ່ອນໃດໄດ້ໝົດ ເອົາລົດເຂົ້າມາຈອດຢູ່ແຄມນ້ຳແບບຂ້ອຍນີ້ເລີຍ ແລ້ວກະເລືອກແຄມປິງໄດ້ຕາມໃຈຕາມສະບາຍເລີຍ ຕາມອັດທະຍາໄສ. ສິ່ງສຳຄັນທີ່ສຸດຂອງການມາແຄມປິງໃນສະຖານທີ່ທຳມະຊາດແບບນີ້ ຂ້ອຍຢາກໃຫ້ພວກເຈົ້າຮັກສາຄວາມສະອາດ ຢ່າຖິ້ມຂີ້ເຫຍື້ອຊະຊາຍ. ສິ່ງໃດທີ່ພວກເຈົ້ານຳມາ ແນວກິນ ຂີ້ເຫຍື້ອ ຖົງຢາງຕ່າງໆ ໃຫ້ເກັບໃສ່ຖົງ ໃສ່ກະບະລົດ ແລ້ວເອົາກັບຄືນໄປເດີ ຢ່າຖິ້ມຊະຊາຍເດັດຂາດ. ໜອງບ່ອນນີ້ບໍ່ເປັນພຽງແຕ່ໜອງໃຫ້ຄວາມສວຍງາມ ຍັງເປັນບ່ອນທຳມາຫາກິນ ຍັງເປັນແຫຼ່ງນ້ຳທີ່ໃຫ້ປະຊາຊົນເຂດນີ້ໃຊ້ເຂົ້າໃນການປູກຝັງ ໃຊ້ເຂົ້າໃນການລ້ຽງສັດ. ສະນັ້ນໃຜກໍຕາມທີ່ມາ ໃຫ້ຮັກສາຄວາມສະອາດຊ່ວຍກັນເດີ. ໜອງບ່ອນນີ້ຍັງເປັນໜອງທຳມະຊາດທີ່ຍັງອຸດົມສົມບູນທີ່ສຸດທີ່ຢູ່ໃກ້ໜອງຕະເລີ ຮ່ອມ 4 ດົງບອງນີ້ ເປັນບ່ອນທີ່ຂ້ອຍມັກທີ່ສຸດ ແລະກະງາມທີ່ສຸດ ແລະກະກວ້າງທີ່ສຸດ. ທັງໝົດນີ້ຈະແມ່ນໂດຍລວມຂອງຮ່ອມ 4 ດົງບອງ ໜອງຕະເລີເດີ. ດຽວບັດນີ້ຂ້ອຍຊິພາພວກເຈົ້າອອກໄປເບິ່ງຮ່ອມ 5 ວ່າມັນຊິມີຄວາມສວຍງາມແຕກຕ່າງຈາກຮ່ອມ 4 ແນວໃດ. ສຳລັບຮ່ອມ 5 ນີ້ ທາງເຂົ້າມາກະຊິເປັນທາງດິນແດງຄືກັນ ແຕ່ວ່າທາງເຂົ້າມານີ້ກະຊິສະດວກກວ່າຮ່ອມ 4 ເດີ. ສຳລັບທາງເຂົ້າມາຂອງຮ່ອມ 5 ດົງບອງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໜອງຕະເລີນີ້ແມ່ນລົດເກັງສາມາດໄປໄດ້ ລົດທຸກປະເພດສາມາດໄປໄດ້ໝົດ ບໍ່ພຽງແຕ່ກະບະ ໄປໄດ້ໝົດທຸກປະເພດເລີຍເດີ. ສຳລັບຮ່ອມ 5 ຖ້າໃຜຢາກມາລະແມ່ນລົດເກັງ ລະແມ່ນຂ້ອຍແນະນຳໄປຮ່ອມ 5. ແຕ່ວ່າຮ່ອມ 5 ຂໍ້ເສຍຂອງມັນຄືບ່ອນແຄມປິງໜ້ອຍ ແຕ່ວ່າເດີ່ນຈອດລົດຫັ້ນມັນກວ້າງຢູ່ ແມ່ນຢູ່ວ່າມັນກວ້າງ ແຕ່ວ່າມັນບໍ່ມີເນື້ອທີ່ແຄມນ້ຳຄືກັບຮ່ອມ 4. ແລ້ວກະອີກຢ່າງໜຶ່ງກະ ຮ່ອມ 5 ແມ່ນຂີ້ເຫຍື້ອມັນກະຢາກຫຼາຍກວ່າຮ່ອມ 4. ຮ່ອມ 4 ນີ້ຍັງສະອາດຈົບງາມ ແຕ່ວ່າຮ່ອມ 5 ຂີ້ເຫຍື້ອມັນຢາກຫຼາຍ ແລ້ວກະສ່ວນໃຫຍ່ຈະເປັນບ່ອນຈອດເຮືອຂອງເຂົາເຈົ້າ ຈອດເຮືອຂອງຊາວບ້ານ ເວລາເຂົາເຈົ້າໄປທຳມາຫາກິນ ເຂົາເຈົ້າເຮືອມາຈອດຊື່ໆ ມັນບ່ອນແຄມປິງມັນໜ້ອຍ ຮ່ອມ 5. ຢູ່ໜອງຕະເລີຮ່ອມ 5 ນີ້ແມ່ນຂ້ອຍຈະບໍ່ໄດ້ແຄມປິງຢູ່ນີ້ເດີ ຂ້ອຍຈະຍ້າຍໄປແຄມປິງຢູ່ຮ່ອມ 4 ໄດ້ເຫັນວິວລະຫວ່າງຮ່ອມ 4 ກັບຮ່ອມ 5 ແລ້ວກະພວກເຈົ້າຢາກມາກະເລືອກເອົາວ່າຢາກມາຮ່ອມ 4 ຫຼືຢາກມາຮ່ອມ 5.